ໃນຂະນະນີ້ເຮົາກຳລັງເດີນເຂົ້າກົມມາລຽນພະທາດອີງຮັງ. ເຮົາຊິມາເບິ່ງສິລະປະດົນຕີທີ່ນ້ອງໆນັກຮຽນເນາະ ຫຼືວ່ານັກຮຽນແຕ່ລະບ່ອນເພິ່ນມາສະແດງສິລະປະ ເພື່ອທີ່ຈະນະມັດສະການພະທາດອີງຮັງ. ກໍເລີຍຖ່າຍບັນຍາກາດໃຫ້ທ່ານຜູ້ຊົມເບິ່ງເດີວ່າເປັນແນວໃດ ກະຕິດຕາມຮັບຊົມນຳກັນທ່ານຜູ້ຊົມ ວ່າບັນຍາກາດມັນຈະຄຶກຄື້ນສ່ຳໃດ. ນີ້ໃນຂະນະນີ້ກະການສະແດງສິລະປະຂອງນ້ອງໆນັກຮຽນ ການແຫ່ປາສາດເຜິ້ງຕໍ່ໜ້າພະທາດອີງຮັງ ນະຄອນໄກສອນ ແຂວງສະຫວັນນະເຂດ. ເຮົາກໍຈະຖ່າຍກ້ອງແຜ່ແດນໃຫ້ທ່ານຜູ້ຊົມເບິ່ງແຕ່ລະຈຸດແຕ່ລະບ່ອນໄປເລີຍວ່າບັນຍາກາດຄຶກຄື້ນສ່ຳໃດ. ອັນນີ້ກໍຄືການສະແດງສິລະປະຂອງນ້ອງໆນັກຮຽນນີ້ກໍຟ້ອນ ມີຈິດ ດັ່ງທີ່ທ່ານຜູ້ຊົມເຫັນໃນຂະນະນີ້. ແລ້ວກໍມີການຂັບລຳອີກໄດ໋ທ່ານຜູ້ຊົມ ເຫັນບໍ່? ອັນນີ້ກໍມີນັກຮ້ອງປະຈຳຂອງໂຮງຮຽນທີ່ມາຂັບລຳໃຫ້ທ່ານຜູ້ຊົມໄດ້ເບິ່ງ. ມາແຕ່ຫຼາຍບ່ອນຫຼາຍທີ່ກໍຈະໄດ້ເບິ່ງສິລະປະຂອງນ້ອງໆນັກຮຽນມາ. ຢູ່ໃນເທດສະບານນະຄອນໄກສອນນີ້ກະຫຼາຍໂຮງຮຽນທີ່ມາປະກອບສ່ວນກັນ ທີ່ໃຫ້ທ່ານຜູ້ຊົມເຫັນການສະແດງສິລະປະໃນຄັ້ງນີ້. ທ່ານຜູ້ຊົມກໍຈະຕື່ນຕາຕື່ນໃຈທີ່ໄດ້ຮັບຊົມສິລະປະແຕ່ລະຂະແໜງທ່ານຜູ້ຊົມ. ການຟ້ອນສິລະປະຂອງແຂວງສະຫວັນນະເຂດນີ້ກໍມີໝໍລຳສີ່ຈັງຫວະພຸ້ນເດ້ທ່ານຜູ້ຊົມ ສະເພາະແຂວງສະຫວັນນະເຂດ. ແລ້ວກໍການຟ້ອນຂັບລຳທີ່ສະແດງອອກເຖິງສິລະປະດົນຕີຂອງຊາວສະຫວັນນະເຂດ. ບໍ່ວ່າເປັນນັກຮຽນແຕ່ລະໂຮງຮຽນກໍຈະໄດ້ມາສະແດງໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ ວ່າຄວາມສວຍສົດງົດງາມ ແລະ ຄວາມວິຈິດ ແລະ ອ້ອຍຊ້ອຍສ່ຳໃດ ກໍທ່ານຜູ້ຊົມຈະໄດ້ເຫັນໃນຂະນະນີ້ແຫຼະນີ້. ກໍມາກໜ້າຫຼາຍຕາເດ້ ເພິ່ນກໍຈະຟ້ອນໃຫ້ເຮົາເບິ່ງແຕ່ລະອັນນັ້ນໄປ ແຕ່ລະໂຮງຮຽນໄປທ່ານຜູ້ຊົມ ສິລະປະການສະແດງແຕ່ລະໂຮງຮຽນໄປ ວ່າສວຍສົດງົດງາມສ່ຳໃດ ກໍເບິ່ງນຳກັນທ່ານຜູ້ຊົມ. ຫາຊົມໄດ້ຍາກເດ້ ໜຶ່ງປີມີໜຶ່ງຫົນ ນີ້ແຫຼະ ເຮົາມີໂອກາດມີເວລາເຮົາໄດ້ເບິ່ງໄດ້ຊົມຂອງລູກຫຼານທີ່ໄດ້ສະແດງໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຕິດຕາມກັນໃນຂະນະນີ້. ອັນນີ້ກໍເປັນການຂັບລຳຂອງຊາວສະຫວັນນະເຂດ ທີ່ມາເຕົ້າໂຮມກັນ ກະສະແດງອອກເຖິງສິລະປະການນຸ່ງຖືແຕ່ລະເຜົ່າຊົນເນາະ. ແລ້ວກໍນ້ອງໆນັກຮຽນກໍມີຫຼາຍໂຮງຮຽນມາປະສົມປະສານ ການນຸ່ງຖື ການເປັນເອກະລັກ ນີ້ສວຍສົດງົດງາມ. ການນຸ່ງຖືນີ້ກໍເປັນ ເອີ້ນວ່າຫຍັງເກາະ ເປັນສິ້ນເນາະ ສະຫວັນນະເຂດເອີ້ນວ່າສິ້ນ ແລ້ວກໍຜ້າບ່ຽງ ຜ້າບ່ຽງບ້າຍ ແລ້ວກໍການນຸ່ງຖືກໍເປັນເອກະລັກຂອງແຕ່ລະເຜົ່າຊົນ ທີ່ໃຫ້ທ່ານຜູ້ຊົມໄດ້ເບິ່ງໃນຂະນະນີ້. ກໍເປັນສວຍສົດງົດງາມອີກແບບໜຶ່ງເດ້. ນຸ່ງຜ້າສະໂຫຼງກໍມີນີ້ ແບບຄົນລາວເຮົານີ້ຊິມັກນຸ່ງຜ້າສະໂຫຼງ ແຕ່ເມື່ອກ່ອນກໍເຫັນຢູ່ ປູ່ຍ່າຕາຍາຍກໍນຸ່ງຜ້າສະໂຫຼງເປັນເອກະລັກ. ຜູ້ຊາຍລາວຕ້ອງນຸ່ງຜ້າສະໂຫຼງ ແມ່ຍິງລາວຕ້ອງນຸ່ງສິ້ນ ເກົ້າຜົມນຸ່ງສິ້ນເປັນເອກະລັກ. ນີ້ ອັນນີ້ກໍຄືການຂັບລຳຂອງຊາວໄກສອນ ກໍເລີຍຖ່າຍໃຫ້ພີ່ນ້ອງເນາະ ທັງຝັ່ງໄທ ທັງຝັ່ງພາກອີສານ ກໍຈະໄດ້ຕິດຕາມຮັບຊົມ ແລ້ວກໍພີ່ນ້ອງຢູ່ຕ່າງປະເທດ ແຕ່ລະບ່ອນແຕ່ລະທີ່ ກໍຈະໄດ້ເຫັນໄດ໋ ເອກະລັກຂອງຊາວລາວເຮົາ ທີ່ສວຍສົດງົດງາມ ທີ່ເຮົາໄດ້ເບິ່ງນຳກັນ. ຫາເບິ່ງໄດ້ຍາກເນາະ ດົນໆບາງທີໄດ້ມາບ້ານມາເຮືອນມາຊ່ອງເທື່ອໜຶ່ງ ກໍຈະໄດ້ຕິດຕາມຮັບຊົມສິລະປະດົນຕີຂອງຊາວລາວເຮົາຢູ່ໃນປະເທດ ກໍເລີຍຖ່າຍທອດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມນຳກັນ. ໂອກາດດີມາເຖິງແລ້ວ ເຮົາເປັນລູກເປັນຫຼານກໍຈະໄດ້ເບິ່ງໄດ້ຊົມ. ອັນນີ້ຄືເປັນເອກະລັກຂອງປູ່ຍ່າຕາຍາຍເຮົາສືບທອດກັນມາເດ້ ສືບທອດກັນມາຫຼາຍຜາຫຼາຍປີແລ້ວ ຕົກມາເຖິງລຸ້ນລູກລຸ້ນຫຼານ ກໍຈະໄດ້ສືບທອດຮີດຄອງປະເພນີອັນດີງາມນີ້ສືບຕໍ່ໄປ ໃຫ້ເປັນມໍລະດົກຕົກທອດເຖິງລູກເຖິງຫຼານ. ອັນນີ້ແຫຼະເພິ່ນວ່າເອກະລັກຂອງຊາວລາວເຮົາແທ້ໆແຫຼະ. ຂັບລຳ ການຟ້ອນ ການລຳນີ້ ແລ້ວກໍເປັນວັດທະນະທຳອັນໜຶ່ງທີ່ຈະເລີນຮຸ່ງເຮືອງແຕ່ອະດີດຈົນເຖິງປັດຈຸບັນ. ອັນນີ້ກໍສວຍສົດງົດງາມ ພະທາດເພິ່ນກິນເນາະ ພະທາດອີງຮັງກໍສະແດງເຖິງບູຮານສະຖານອັນສັກສິດຂອງຊາວສະຫວັນນະເຂດໄດ໋. ອັນນັ້ນກໍກົມມະລຽນ ທ່ານຜູ້ຊົມ ທີ່ເຮົາເຫັນຢູ່ໃນນັ້ນ ເປັນກົມມະລຽນທີ່ກວ້າງໃຫຍ່ໄພສານ ວັດນີ້. ອັນນີ້ກໍເປັນແຂກການນຳທີ່ມາຕິດຕາມຮັບຊົມການສະແດງສິລະປະຂອງລູກຫຼານ. ອັນນີ້ກໍເປັນນ້ອງໆນັກຮຽນ ເປັນການຂັບລຳ ໝໍລຳຕ່າງໆ ເພື່ອໃຫ້ທ່ານຜູ້ຊົມໄດ້ຮັບຊົມ ໄດ້ຕິດຕາມຄວາມວິຈິດອ່ອນຊ້ອຍ ຂັບລຳຂອງຊາວສະຫວັນນະເຂດໃນຂະນະນີ້. ອັນນີ້ກໍເປັນການແຫ່ເນາະ ຫຼືວ່າໄຫວ້ພະທາດຫຼວງ ໄຫວ້ພະທາດອີງຮັງ ເວົ້າຜິດກີ້ນີ້ ໄຫວ້ພະທາດອີງຮັງ ກໍເລີຍເດີນຂະບວນກັນ ພາກັນມາເດີນຂະບວນ ໄຫວ້ພະທາດອີງຮັງ ເພື່ອເປັນພຸດທະບູຊາ ທຳມະບູຊາ ແລ້ວກະສັງຄະບູຊາ. ນີ້ແຫຼະເພິ່ນວ່າເຮົາເປັນຊາວພຸດ ສືບທອດຮີດຄອງປະເພນີອັນຈົບງາມ ໃຫ້ຕົກເຖິງລູກເຖິງຫຼານ ທ່ານຜູ້ຊົມ. ຕົວໃດມັນດີໆ ຕົວໃດມັນງາມ ເຮົາກໍເກັບໄວ້ ເອກະລັກ ໃຫ້ເປັນເອກະລັກຂອງຊາວສະຫວັນນະເຂດ ແລະ ຂອງປະເທດຊາດ. ເພິ່ນວ່າມີໂອກາດມີເວລາແລ້ວ ພາກັນມາສ້າງນ້ຳກະທຳບຸນ ສະສົມໄວ້ ມີໂອກາດມີຫຍັງ ພາລູກພາຫຼານມາທ່ຽວມາຊົມ. ຖ້າວ່າຢູ່ຊາວສະຫວັນນະເຂດ ກໍເປັນລູກມາພະທາດອີງຮັງ ຟັງແຕ່ຊື່ກວ່າ ມາກາບແລ້ວກໍຮັ່ງ ກໍມີເດ້ທ່ານຜູ້ຊົມ. ພະທາດອີງຮັງນີ້ ສົມຄວາມມຸ່ງມາດປາດຖະໜາ ເມື່ອມາກາບແລ້ວ ມາກາບບູຮານສະຖານ. ອັນນີ້ກໍເປັນແຂກການນຳເນາະ ແຕ່ລະຂັ້ນ ແຕ່ລະເມືອງ ເພິ່ນກໍໄດ້ມາຕິດຕາມ ມາຮັບຊົມສິລະປະດົນຕີຂອງລູກຫຼານ ເພື່ອເປັນສິລິມົງຄຸນໃຫ້ແກ່ລູກແກ່ຫຼານ. ອັນນີ້ກໍແຫ່ພະທາດເພິ່ງ ທ່ານຜູ້ຊົມ ແຫ່ພະທາດເພິ່ງເພື່ອເປັນພຸດທະບູຊາ. ອັນນີ້ກໍການຂັບລຳຂອງລູກຫຼານທີ່ເຮົາຟັງໃນຂະນະນີ້ ກໍໜ້າຕື່ນເຕັ້ນຕື່ນໃຈ ທີ່ໄດ້ຮັບຟັງສິ່ງໃໝ່ໆ ທ່ານຜູ້ຊົມ. ມີໂອກາດມີເວລາກໍມາທ່ຽວມາຊົມໃຫ້ໄດ້. ຕົວໃດມັນຈົບໆ ມັນງາມໆ ເກັບເມືອ ລູກຫຼານກໍຈະໄດ້ຊຶມຊັບຄຸນງາມຄວາມດີ ທີ່ປູ່ຍ່າຕາຍາຍ ພໍ່ແມ່ໄດ້ພາກັນສ້າງນ້ຳກະທຳບຸນ ເພື່ອສືບທອດໄປ ເພື່ອໃຫ້ຊຸ່ມເຢັນເດີ ທ່ານຜູ້ຊົມເດີ. ມີໂອກາດມີເວລາແລ້ວກະສາທຸນຳ ທີ່ມາປະກອບສ່ວນຕິດຕາມຮັບຊົມເນາະ ບັນຍາກາດຂອງບຸນທາດນີ້ ທີ່ເຮົາໄດ້ສະສົມຄຸນງາມຄວາມດີແລ້ວ ກໍຂໍໃຫ້ປາກົດເປັນຈິງເດ້. ຄ້າຂາຍງ່າຍມືກໍໃຫ້ເກີນ ໃຫ້ເກີນເດ້. ເຮົາມາສັກກາລະບູຊາ ໂອ້ ເປັນອານິສົງອັນມະຫາສານ ທ່ານຜູ້ຊົມ. ສັກກາລະບູຊາພະທາດເຈດີ ສິ່ງທີ່ເປັນມົງຄຸນ ໃຫ້ລູກໃຫ້ຫຼານໄດ້ສືບທອດກັນໄປ. ມີໂອກາດມີເວລາມາທ່ຽວມາຊົມໃຫ້ໄດ້ເດີ ທ່ານຜູ້ຊົມເດີ. ໂອກາດຫາຍາກໄດ໋ ຖ້າວ່າເຮົາໄດ້ສິກຂາລາເພດແລ້ວ. ຕອນນີ້ເຮົາມາຕິດຕາມຮັບຊົມນຳແຂກການນຳເນາະ ແລ້ວກະຍາດໂຍມທັງຫຼາຍທີ່ໄດ້ມາຕິດຕາມຮັບຊົມ ມາເບິ່ງ ມາສ້າງຄວາມບັນເທີງ ມາສ້າງສິລະປະດົນຕີໃຫ້ລູກໃຫ້ຫຼານໄດ້ຕິດຕາມຮັບຊົມ. ມີໂອກາດມີເວລາກໍມາທ່ຽວມາຊົມໃຫ້ໄດ້ເດີ ພະທາດອີງຮັງ ມາຂໍພອກຂໍພອນໄດ້. ເຊີນບັນດາການນຳເຂົ້າໄປນັ່ງທາງໃນອີກເນາະ. ໂດຍ ຕໍ່ໄປ ແລະ ເຮົາຈະໄດ້ ໄດ້ເວລາແລ້ວ ຈະໄດ້ເຂົ້າສູ່ພິທີຢ່າງເປັນທາງການ. ກ່ອນຈະໄດ້ເຂົ້າສູ່ພິທີ ເພື່ອຄວາມເປັນສິລິມົງຄຸນ ໃນພິທີດັ່ງກ່າວນີ້ ຈະໄດ້ຂໍຖືເປັນກຽດຈະເລີນພອນ ທ່ານ ບຸນໂຈມ ອຸບົນປະເສີດ ເລຂາພັກແຂວງ. ສາທຸ ສາ ມື້ແລງບໍ່ມ່ວນ. ຮະ? ວຽນທຽນເດ້ຕອນແລງ ຕອນແລງລະມື້ສຸດທ້າຍນະ ບືນແຕ່ເຊົ້າ ແມ່ນບໍ່? ຍັງຫຼາຍຢູ່ບໍ່ ແຈ່ວບາບຳ? ໝົດ. ໂອ້ ມື້ນີ້ແຫຼະໃໝ່ ຂາຍດີເນາະ. ດີ. ລາວກໍກຸ້ມຢູ່ ກຸ້ມຢູ່ ຂາຍດິບຂາຍດີ. ນີ້ຂະໜົມນີ້ແຊບ. ມີໜໍ່ຂົມ. ເຂົ້ານີ້ແຫຼະ. ອໍ ເປັນເຂົ້າ ກິນກັບໄມ້ ກິນກັບໜໍ່ໄມ້ກະສະ ກິນໜໍ່ໄມ້ກະສະຢູ່ພູ ໜໍ່ໄມ້ໄລ່ຢູ່ພູ. ເອີ ໜໍ່ໄມ້ຢູ່ພູ ໄລ່ ໄລ່ ເອົາກັນຂະໜາດເຂົ້າ. ລົງມາແຕ່ບຸນພະທາດນາງລາວກະດັນມົນຕໍ່ຈັກໜ້ອຍ. ດັນມົນ ຍັງບໍ່ໄດ້ໄປດອກ ວ່າ ແລະ ຄັນເພິ່ນ ບາງທີເພິ່ນອັນນັ້ນໃຫ້ກໍມີ. ເອີ ບໍ່ຕ້ອງແຊ່ງແດດນະ. ເອີ. ໃຜນະ? ວັດໃດ? ວັດໃດ? ເຂົາບອກເກົ່າເຂົາໜ້ອຍແຫຼະ. ເອີ. ເກົ່າເລີຍ. ທີມເດັກ ທີມເດັກເລີຍ. ເດັກເລີຍ. ໂອ້ ເປັນໝາເດັກ. ເດັກ ສະເພາະເດັກນີ້ກົວໃສ່ ເອົາເມືອແດ່ ເອົາເມືອແດ່ວ່າ. ຢອກ ມາເອົາ ເອົາ ຢອກ ໂອ້ ເດ້ ນ້ຳສ້າງໝູນະ ຢູ່ນີ້ນີ້ ນີ້ປ້າຍນີ້ ນີ້ ມາທາງເຂົ້າໃນນີ້. ເອີ ເປັນໄດ? ອ້າວ ກໍນ້ຳສ້າງໝູ ເປັນນ້ຳສ້າງ ກິນ ກິນ ໃນສະໄໝກ່ອນເຂົາໄປຕັກກິນ ໝູກໍໝູໃຫຍ່ເນາະ ສ່ຳບວກຄວາຍພຸ້ນລະ.